ສະຫວັດດີ ແລະ ສະບາຍດີ ພີ່ໆ ນ້ອງໆ FC ທຸກໆຄົນເນາະ. ຄລິບນີ້ແມ່ແພວາກະຊິພາພີ່ນ້ອງມາວັດມະຫາໂຊກພີ່ນ້ອງ ວັດມະຫາໂຊກເນາະ ມາກາບໄຫວ້ພະຂໍພອນ ຂໍພອນນະຄະ ຂໍສິ່ງສັກສິດເນາະ ໃຫ້ເພິ່ນຄຸ້ມຄອງຄອບຄົວ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ກະຂໍໃຫ້ ແລ້ວກະຂໍພອນ ຂໍໃຫ້ FC ທຸກໆຄົນ ພີ່ໆ ນ້ອງໆ ທຸກໆຄົນ ມີແຕ່ຄວາມສຸກນະຄະ ຂໍໃຫ້ເຮັງໆ ປັງໆ ໄປນຳກັນເນາະ. FC ທີ່ຜ່ານເຂົ້າມາກົດໄລກົດເລີບໃຫ້ແມ່ແພວາ ກະຂໍໃຫ້ມີແຕ່ຄວາມສຸກ ຄວາມສະບາຍ ຄວາມຈະເລີນນະຄະ. ແມ່ແພວາກະຊິເອົາຄລິບທີ່ມາໄຫວ້ພະ ພະອົງໃຫຍ່ເນາະ ວັດມະຫາໂຊກ ທີ່ເປັນວັດທີ່ໂດ່ງດັງເນາະພີ່ນ້ອງເນາະ ເປັນວັດທີ່ສັກສິດ. ຍາຍກຳລັງຫຼັບ ຍາຍກຳລັງໄຫວ້ພະ ໄຫວ້ພະ ໄຫວ້ພະ. ຫິມະພານຕາຊ້າງ ພະເວດເດີນທາງນະຄອນຫຼວງ ຍອມຮັບຄົນທັງປວງທີ່ພາກັນສໍ້ ສົນໃຈຕົນເປັນພໍ່ ກັນໄປໄກໜີ ກັນເຫັນວ່າມົວຂຸ່ນໝອງແຕ່ເຊົ້າ ຖ້າເຈົ້າທຳແຕ່ຄວາມດີ ມັນກວ່າຊິມີຄົນຫາເລືອກໃສ່ ກັນນີ້ຜູ້ບ່າວຕົວະບໍ່ນາ ຫາ ປີນີ້ຂ້ອຍຊິມາຂໍເຈົ້າເດືອນ ບັນຍາກາດພີ່ນ້ອງ ແມ່ແພວາຍັງບໍ່ໄດ້ພາພີ່ນ້ອງໄປຝັ່ງນັ້ນເນາະ ແມ່ແພວາເດີນຮອບ ຍ່າງຮອບພະ ແລ້ວກະໄຫວ້ພະ ຈຸດທູບຂໍພອນເສັດແລ້ວ ແມ່ແພວາກະຊິມາຖ່າຍວິວໃຫ້ພີ່ໆ ນ້ອງໆ FC ໄດ້ເບິ່ງໄດ້ຊົມກັນເນາະ. ນີ້ ຍາຍກະຊິນັ່ງຍາກ ເວລາລຸກເວລານັ່ງກະຊິລຸກຂຶ້ນຍາກໄປຍາກພີ່ນ້ອງ ແຕ່ໃຈເພິ່ນຢາກມາເຮັດບຸນເນາະ ເພິ່ນຊວນມາເຮັດບຸນທຳບຸນ ມາກາບພະຂໍພອນ ຂໍໃຫ້ຄອບຄົວມີແຕ່ຄວາມສຸກ ຢູ່ເຢັນເປັນສຸກນະຄະ. ພີ່ໆ ນ້ອງໆ ຄົນໃດຜ່ານເຂົ້າມາເຫັນຄລິບຂອງແມ່ແພວາ ກໍຂໍໃຫ້ພີ່ໆ ນ້ອງໆ ທຸກຄົນ ຂໍໃຫ້ພີ່ໆ ນ້ອງໆ ທຸກຄົນມີແຕ່ຄວາມສຸກເດີ ຄວາມສຸກ ເຮັງໆ ປັງໆ ເນາະ ມື້ນີ້ເນາະ. ເຈົ້າຂອງບ້ານກໍມີຄົນຈັບກ້ອງໃຫ້ ຂາກ້ອງບໍ່ໄດ້ເອົາມາ. ຍາຍກັບຄືນໝ່ອງເກົ່າບໍ່ຍາຍ? ເປັນຈັ່ງໃດ ກັບຄືນທາງນັ້ນບໍ່ ທີ່ເຮົາໄຫວ້ເລາະມາແລ້ວເຮົາກໍກັບຄືນເພື່ອໄປເບິ່ງພະຍານາກ ພະຍານາກ ໄປເບິ່ງພະຍານາກອົງໃຫຍ່. ເຮັດກັບຄົນບໍ່ຂຶ້ນນະ ນີ້ ຢືນລໍຄຸນຍາຍເພິ່ນໄຫວ້ພະ ແລ້ວກໍຊິຊວນກັນກັບຄືນໝ່ອງທີ່ແມ່ແພວານັ້ນໄຫວ້ເລາະໆມາພີ່ນ້ອງເນາະ ກໍໄຫວ້ກ່ອນຄຸນຍາຍ ແລ້ວກ່ອນຄຸນຍາຍນະ ໄຫວ້ກ່ອນຄຸນຍາຍ ກໍແລ້ວກ່ອນຄຸນຍາຍເນາະ. ຍາຍເພິ່ນເຖົ້າແລ້ວກໍຊ້າແດ່ຈັກໜ້ອຍ. ຍາຍພຸ້ນຍາຍ ຂ້າແມ່ນາງໄມ້ຍັງຢູ່ພຸ້ນຢູ່ປະ. ມື້ນີ້ແມ່ແພວາມາກໍຊິໄດ້ ເຫັນບໍ່ ໄດ້ລູກຕຸ້ມ ຄົນໃດຊິຊື້ມາໃສ່ແຂນ ເພິ່ນວ່ານຳໂຊກ ເພິ່ນວ່ານຳໂຊກເນາະ. ນີ້ມີສອງສີພີ່ນ້ອງ ສີຂາວ ແລ້ວກໍສີຂຽວ ຂາວອອກອົມຊົມພູໜ້ອຍໆເນາະ ໃສ່ແລ້ວນຳໂຊກນຳລາບ ຄ້າຂາຍເຮັງໆປັງໆເນາະ. ນີ້ແມ່ແພວາກໍເອົາສອງເສັ້ນ ສອງເສັ້ນ ໄປຍ່າງກັບຄືນຍາຍ ໄປໝ່ອງທີ່ພະຍານາກອົງໃຫຍ່ນະແມ່. ເອົາ ໝົດແລ້ວເດ້. ອີຫຍັງ? ທູບແລ້ວໄປຊື້ ທູບເບິດແລ້ວກໍ ເບິດແລ້ວກໍເຮັດໄດ້ ໝົດແລ້ວກໍໝົດເດ້. ນັ້ນຍາຍເພິ່ນນັ້ນມາແລ້ວ ຫັ້ນເດ້ ຍາຍຍາວ ແມ່ບ່າວຍາວເພິ່ນມາແລ້ວ. ໄປ ດຽວພາພີ່ນ້ອງໄປເບິ່ງ. ຄຳຈິງເຮົາຕ້ອງມາດ້ານນີ້ເດ້ແມ່ ໄຫວ້ແຕ່ດ້ານນີ້ເລາະໄປ. ຈັ່ງວ່າລະ ລົງມານີ້ຈັ່ງໄປພຸ້ນ. ແມ່ນ ເຮົາມາບໍ່ຖືກດ້ານ ເຮົາບັດໄປພຸ້ນກັບພີ້ເນາະ. ຄຳຈິງເຮົາຕ້ອງໄຫວ້ແຕ່ນີ້ໄປໝ່ອງອັນ ບ່ອນພະອົງໃຫຍ່ ບ່ອນເພິ່ນປັ້ນອັນຮູບ ອັນປັ້ນຮູບພະຍານາກພີ່ນ້ອງເນາະ. ຄຳຈິງອັນຍ່າງແຕ່ພີ້ນັ້ນເລາະໄປໄຫວ້ພະ. ມື້ນີ້ແມ່ໄພວາກໍໄດ້ມາທຳບຸນ ມາທຳບຸນຂໍພອນເນາະ ຂໍພອນ ຂໍໃຫ້ຫາຍພະຍາດໂລຄາ ຂໍໃຫ້ຢູ່ດີມີແຮງ ຂໍໃຫ້ໝັ້ນຍືນ ໝັ້ນຍືນ. ຍາຍເພິ່ນຊວນມາໄຫວ້ພະ ຂໍພອນ ຂໍໃຫ້ສຸຂະພາບແຂງແຮງ ເພິ່ນວ່າ. ບໍ່ຂໍຫຍັງຫຼາຍ ມາທາງນີ້ຍາຍ ນີ້ໆ ໄປທາງນີ້ນີ້. ອັນນັ້ນມັນເປັນປ່າເດ້ ບໍ່ຕ້ອງຂຶ້ນ. ດຽວຊິພາ FC ຍ່າງເລາະພີ່ນ້ອງ ໄປເບິ່ງໄປຊົມນຳກັນເນາະ. ນີ້ຫຼັງຈາກແມ່ໄພວາມາທາງນີ້ກ່ອນພີ່ນ້ອງ ຄຳຈິງຕ້ອງມາດ້ານນີ້ກ່ອນ ຈັ່ງກັບມາແບບນີ້ເນາະ ຈັ່ງຊິຖືກ ມາບໍ່ຖືກດ້ານ. ແມ່ໄພວາກໍມາກາບຂໍພອນຮຽບຮ້ອຍແລ້ວ ແລ້ວກະຊິຖ່າຍເກັບພາບເນາະ ເກັບພາບເກັບບັນຍາກາດ ບັນຍາກາດໄປຝາກພີ່ໆ FC ຫຼາຍໆຄົນເນາະ ໄດ້ເບິ່ງໄດ້ຊົມນຳກັນ ວັດມະຫາໂຊກ. ໄປ ຄຳຈິງມາທາງນີ້ຍາຍຈຶ່ງຖືກ ມາທາງນີ້ ກ່ຽວມາແນວນັ້ນແນ່ ຫາມາທາງຂ້ອຍ ແລ້ວກໍກ່ຽວໄປບ່ອນນັ້ນ ພະອົງໃຫຍ່ຫັ້ນ ແລ້ວກໍໄປບ່ອນນັ້ນ ຍາຍປີນຂຶ້ນລະ ຂຶ້ນໄດ້ບໍ່? ເຂົາສູງໆຍັງຂຶ້ນໄດ້. ເອົາບໍ່ຍາຍ ເຈົ້າເອົາບໍ່ນີ້? ຂ້ອຍນະເອົາສອງເສັ້ນ. ເອົາເນາະ ໃສ່ແຂນຢູ່ດີມີແຮງ. ເອົາຢູ່ບໍ່? ເອົາ ລາວກໍເອົາຄືກັນ. ໄປຍ່າງ ຍ່າງຕໍ່ບັດນີ້. ວັດກວ້າງໆ ພີ່ນ້ອງເອີຍ ວັດກວ້າງ. ແມ່ໄພວານະມາບ່ອຍເດ້ ທາງນີ້ນະມາບ່ອຍ ຜ່ານ ແຕ່ວ່າບໍ່ມີບຸນວາສະໜາໄດ້ແວະເນາະ ບໍ່ໄດ້ແວະພີ່ນ້ອງເອີຍ. ກໍເລີຍມື້ນີ້ກໍເລີຍໄດ້ມີໂອກາດໄດ້ມາແວະໄຫວ້ພະ ກາບພະເນາະ ຂໍພອນ ຂໍພອນ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຄອບຄົວຢູ່ເຢັນເປັນສຸກນະ. ນີ້ພາພີ່ນ້ອງຍ່າງ ຄຸນຍາຍອາຍຸແກ່ເດ້ພີ່ນ້ອງ ແຕ່ວ່າເພິ່ນໄຫວໄປເຮັດບຸນນີ້ ເພິ່ນກໍຍ່າງໄປເລື້ອຍໆ ໄດ້ຊົມວິວ ໄດ້ໄຫວ້ພະ ກາບຂໍພອນ ເພິ່ນວ່າ ຂໍໃຫ້ຢູ່ດີມີແຮງເດີ ເພິ່ນວ່າ ຂໍໃຫ້ພະຍາດຫາຍ ເພິ່ນວ່າເນາະ ຫາຍພະຍາດໂລຄາ ເພິ່ນວ່າ. ເມື່ອຍນັ່ງເຊົາກ່ອນ ຈັກໜ້ອຍຍ່າງຕໍ່. ເມື່ອຍແລ້ວຍ່າງ ຍ່າງ ເມື່ອຍແລ້ວກໍນັ່ງ. ມາສາຍໂພດ. ຄຳຈິງເຮົາຕ້ອງມາແຕ່ເຊົ້າເນາະແມ່ເນາະ ມັນຈະບໍ່ແດດ. ອັນນີ້ແດດແຮງແລ້ວນີ້ນະ ແດດແຮງອີ່ຫຼີ. ແຕ່ວ່າຕອນຄ່ຳ ປາດໂທ້ ຕອນຄ່ຳແຮງບໍ່ໄຫວ ວຽກອີກ ອີ່ຫຍັງອີກ. ນູ້ນ ຄະແມ່ ບ່າວແຊມເພິ່ນນັ່ງລໍເຮົາຢູ່ພຸ້ນແມ່ ບ່ອນຂ້າງໆພະນະ ບໍ່ມີຕູບນ້ອຍໆນະ. ຍ່າງໄປຕໍ່ບາດນີ້ ເຊິ່ງໜ້ອຍໜຶ່ງຍ່າງໄປຕໍ່. ໄປ ເດີນຕໍ່ ເດີນຕໍ່ພີ່ນ້ອງ ພາ FC ເດີນຕໍ່ ຍ່າງຊົມວິວ ຊົມວັດເນາະ. ວັດກໍກວ້າງ ກວ້າງ ສະອາດງາມຕາພີ່ນ້ອງ. ແມ່ໄພວາກໍກາບຂໍພອນຕັ້ງແຕ່ເລີ່ມຕົ້ນ ຕັ້ງແຕ່ພະອົງໃຫຍ່ເນາະ ແລ້ວກະເບິ່ງພີ່ນ້ອງ ແມ່ໄພວາຈະໃສ່ກ້ອງໃຫ້ເບິ່ງເດີ. ກວ້າງອີ່ຫຼີອີ່ຫຼໍພີ່ນ້ອງເອີຍ. ຫຼານນ້ອຍ ພີ່ນ້ອງເບິ່ງ ຮ້ອນແດດ ຮ້ອນແດດ ມາສວຍແລ້ວກໍເລີຍຮ້ອນເນາະ. ມາຮອດພີ້ສວຍແລ້ວ ນີ້ ແມ່ໄພວາກໍມາກາບພະຂໍພອນ ສຳເລັດເສັດສິ້ນແລ້ວເນາະ. ຂໍພະຂໍພອນ ຂໍໃຫ້ຢູ່ດີມີແຮງ ຄອບຄົວຢູ່ເຢັນເປັນສຸກນະ. ຂໍພອນຮຽບຮ້ອຍແລ້ວ ແມ່ແພຣວາກໍມາເກັບພາບ ພາພີ່ນ້ອງມາເກັບພາບມາຝາກ FC ພີ່ໆນ້ອງໆ ທັງທຸກຄົນເລີຍເນາະ ທັງຫຼາຍ ພີ່ນ້ອງ. ໂອເຄເດີ ແມ່ແພຣວາອັດຄລິບມາຮອດນີ້ ແມ່ແພຣວາກໍຊິໄດ້ຈົບລົງພຽງແຄ່ນີ້ເນາະ. ຄລິບໜ້າເຈີກັນໃໝ່ເດີພີ່ນ້ອງເດີ. ຂໍຂອບຄຸນທຸກກຳລັງໃຈ ຂໍຂອບຄຸນທຸກໄລທຸກແຊທີ່ແວະກົດໄລກົດເລີບໃຫ້ແມ່ແພຣວາ. ຂໍຂອບຄຸນຫຼາຍໆ ບາຍບາຍ.